ສະບາຍດີ ສະບາຍເລີຍ ມາພົບກັບແມ່ແກ້ວ ອີເດນແກ້ວ ຊີມອົມເນາະ. ເຊິ່ງວ່າມື້ນີ້ເຮົາຊິມາອ່ານປຶ້ມ ສັນຕະຂອງກະມູຕໍ່ ເຊິ່ງວ່າຮຽບຮຽງ ແລະ ຂຽນໂດຍທ່ານ ບົວແກ້ວ ຈັນທະເລດ ຈັນສົມບັດ. ເຊິ່ງວ່າມັນຈະມີຫຼາຍສັນຕະ ແລະ ແມ່ແກ້ວກໍອ່ານໄປຫຼາຍສັນຕະແລ້ວເນາະ. ຝາກຕິດຕາມ ອີເດນແກ້ວ ຊີມອົມ ເດີ. ແລ້ວປຶ້ມນີ້ຈະເປັນປຶ້ມພາສາລາວ ແລ້ວນິທານເປັນຂອງຂະມູເຮົາ. ເພາະສະນັ້ນ ຖ້າວ່າແມ່ແກ້ວອ່ານໄປແລ້ວມີຫຍັງຂາດຕົກບົກຜ່ອງ ຫຼືວ່າຜູ້ໃດມີເລື່ອງເລົ່າທີ່ແຕກຕ່າງຈາກໃນປຶ້ມຫົວນີ້ ກໍສາມາດຝາກຄອມເມັນ ຫຼືວ່າດຽວເຮົາຊິມາເລົ່າສູ່ກັນຟັງເບິ່ງເນາະ. ໂອເຄ ສັນຕະປ່ວຍເນາະ ຫຼືວ່າໂຕຟານ. ອີງຕາມຄຳເວົ້າຂອງຜູ້ເຖົ້າຜູ້ແກ່ ເຄີຍເວົ້າສູ່ຟັງໃນອະດີດ ແຕ່ກີ້ແຕ່ດຶກດຳບັນ ມີຄູ່ຜົວເມຍໜຶ່ງ ແລະ ມີລູກນຳກັນສອງຄົນ ຊາຍໜຶ່ງຍິງໜຶ່ງ. ລູກທັງສອງອາຍຸກໍຍັງນ້ອຍຢູ່ ຍັງເຮັດຫຍັງກໍບໍ່ເປັນ ເພາະວ່າຍັງເປັນເດັກນ້ອຍ. ຂໍໂທດ. ບັງເອີນຜູ້ຜົວເມຍຫົວໜ້າຄອບຄົວພັດເກີດອາການເຈັບໂສ້ປ່ວຍເປັນເວລາຫຼາຍເດືອນ, ເອົາຢາພື້ນເມືອງມາໃຫ້ດື່ມກໍບໍ່ດີ, ແລ້ວເອົາໝໍເຍົ້າມາລົງກໍວ່າບໍ່ແມ່ນຜີຫຍັງເຮັດໃສ່. ລູກເມຍ ແລະ ຍາດພີ່ນ້ອງກໍໝົດປັນຍາ ບໍ່ຮູ້ຈະເຮັດແນວໃດ, ລໍຖ້າແຕ່ມື້ຈະຕາຍເທົ່ານັ້ນ. ບັງເອີນມີມື້ໜຶ່ງພວກໄທບ້ານ ແລະ ຍາດພີ່ນ້ອງພາກັນໄປທ່ຽວປ່າ ໄປຊອກຫາຢູ່ຫາກິນ, ພັດໄປພົບເຫັນໂຕຟານຖືກແຮ້ວຕາຍ ແລະ ກໍເນົ່າເປື່ອຍແດ່ແລ້ວ. ພວກຊາວບ້ານກໍພາກັນປາດເອົາຊີ້ນຟານນັ້ນ ເອົາເມືອຮອດບ້ານແລ້ວແບ່ງຊີ້ນຟານນັ້ນໃຫ້ຄອບຄົວຜູ້ປ່ວຍນັ້ນກໍກິນ ເພາະອີດູຕົນລູກເມຍ ຍ້ອນຜູ້ເປັນຫົວໜ້າຄອບຄົວປ່ວຍຢູ່ເຮືອນ ລໍຖ້າແຕ່ມື້ຈະຕາຍ. ຫຼັງຈາກຍາດພີ່ນ້ອງໄດ້ແບ່ງເອົາຊີ້ນຟານມາໃຫ້ແລ້ວ, ຜູ້ເປັນເມຍບອກຜົວວ່າ ເຮົາກິນບໍ່ໄດ້ ເພາະວ່າມັນມີກິ່ນເໝັນ, ແຕ່ເມຍບໍ່ຍອມວ່າ ເຈົ້າຕ້ອງກິນ, ຖ້າເຈົ້າບໍ່ກິນ ເຈົ້າຈະບໍ່ຢູ່ຮອດສາມມື້, ເຈົ້າຈະຕາຍ. ຜູ້ເປັນຜົວພັດບໍ່ຢາກຕາຍ, ຍັງເປັນຫ່ວງລູກ ແລະ ເມຍຢູ່, ຍັງຮັກເມຍ ແລະ ລູກ. ເພາະສະນັ້ນ ຕາຍລະ ອ່ານປຶ້ມແລ້ວຫາວນອນ. ເພາະວ່າລູກກໍຍັງນ້ອຍ ຈຶ່ງອົດກິນຊີ້ນຟານທີ່ເມຍມາປ້ອນໃຫ້ກິນນັ້ນ. ກິນໄດ້ພຽງສາມຄຳເທົ່ານັ້ນ ກໍບອກເມຍວ່າ ເຊົາກ່ອນຈັກໜ້ອຍ ຈຶ່ງກິນອີກ ເພາະວ່າຊີ້ນນີ້ມັນເໝັນໂພດ. ຫຼັງຈາກຜູ້ເປັນຜົວກິນຊີ້ນຟານເຂົ້າທ້ອງແລ້ວຢູ່ປະມານ 3 ຊົ່ວໂມງ, ລາວມີຄວາມຮູ້ສຶກຕ່າງໄປທົ່ວຮ່າງກາຍຂອງລາວ, ຈຶ່ງຖາມເມຍອີກວ່າ ແມ່ນເຈົ້າເອົາຊີ້ນຫຍັງມາໃຫ້ເຮົາກິນ? ເຮົາຮູ້ສຶກສະບາຍຄີງຂຶ້ນມາແລ້ວ. ຜູ້ເປັນເມຍຈຶ່ງເອົາຊີ້ນນັ້ນມາໃຫ້ຜົວກິນຕື່ມອີກ. ຫຼັງຈາກນັ້ນ ກິນຕື່ມກໍຮູ້ສຶກມີແຮງຂຶ້ນ. ຜູ້ເປັນເມຍຈຶ່ງໄປຂໍຊີ້ນຟານນັ້ນນຳຊາວບ້ານຜູ້ທີ່ໄປມາຫາໄດ້ນັ້ນກິນອີກ, ຈຶ່ງປີ້ງໃຫ້ຜົວກິນຕື່ມ. ຫຼັງຈາກກິນຊີ້ນຟານນັ້ນໝົດແລ້ວ, ລາວກໍກັບມາມີອາການດີຂຶ້ນຕາມປົກກະຕິ. ຫຼັງຈາກລາວຮູ້ສຶກມີອາການດີປົກກະຕິແລ້ວ ຢູ່ໄດ້ 5-6 ມື້, ສອງຜົວເມຍຄູ່ນີ້ຈຶ່ງເອີ້ນຫາພີ່ນ້ອງພວກໄປໄດ້ຊີ້ນຟານນັ້ນ ມາຂອບອົກຂອບໃຈນຳພີ່ນ້ອງທີ່ຊ່ວຍເບິ່ງແຍງເວລາເຈັບເປັນ. ຫຼັງຈາກສອງຜົວເມຍນີ້ໄດ້ຂອບອົກຂອບໃຈນຳພີ່ນ້ອງແລ້ວ, ຈຶ່ງເອີ້ນລູກທັງສອງຄົນ ແລະ ຈຸນເຈືອເຊື້ອສາຍທັງສອງຝ່າຍ ມາບອກ ເຮົານີ້ແມ່ນມີຊີວິດຂຶ້ນມາຍ້ອນເຮົາກິນຊີ້ນຟານ ທີ່ພີ່ນ້ອງເພິ່ນໄປຫາມາໄດ້ ແລ້ວແບ່ງປັນໃຫ້ຄອບຄົວເຮົາກິນນຳ. ເອີ ຕາຍລະ ແລ້ວແບ່ງປັນໃຫ້ຄອບຄົວເຮົາກິນນຳ. ເຮົາແມ່ນດີຍ້ອນຊີ້ນຟານໂຕນີ້. ຕັ້ງແຕ່ນີ້ຕໍ່ໄປ ຄອບຄົວ ແລະ ເຊື້ອສາຍພວກເຮົາຈະຕ້ອງຖື ແລະ ເອົາໂຕຟານຊະນິດນີ້ມາເປັນສິ່ງເສົ້າ ຫຼື ສັນຕະປ່ວຍຂອງຄອບຄົວພວກເຮົາຕໍ່ໄປ ເຊັ່ນ ຊົ່ວລູກຊົ່ວຫຼານ ແລະ ຕໍ່ໆໄປ ຫ້າມບໍ່ໃຫ້ຂ້າຟານ, ບໍ່ໃຫ້ກິນຊີ້ນຟານ, ບໍ່ໃຫ້ຈັບໂຕຟານ, ບໍ່ໃຫ້ທໍລະມານຟານຊະນິດນີ້ ເພາະວ່າມັນຊ່ວຍຊີວິດເຮົາໄວ້. ເຮົາບໍ່ຕາຍກໍຍ້ອນຊີ້ນຟານໂຕນີ້. ນັບແຕ່ນັ້ນມາ ເຊື້ອສາຍຄອບຄົວນີ້ຈຶ່ງພາກັນຖືເອົາໂຕຟານຊະນິດນີ້ມາເປັນສັນຕະປ່ວຍ ຈົນເຖິງທຸກວັນນີ້. ວິທີຂຽນແມ່ນໝາກປ່ວຍ ແບບນີ້ຈັ່ງຖືກ. ອ່ະ ສັ້ນເນາະ. ໂອເຄ ສຳລັບສຸນຕະນີ້ກໍຄືວ່າສັ້ນ ແລ້ວມີນິທານດຽວ. ຖ້າວ່າຜູ້ໃດຫາກມີຫຍັງເພີ່ມເຕີມ ກໍສາມາດຄອມເມັນ ຫຼືວ່າຕິດຕໍ່ມາ ແລ້ວເຮົາຊິມາຊອກຄົນທີ່ເຂົາເຈົ້າຮູ້ເລື່ອງເລົ່າ ແລ້ວໃຫ້ເຂົາເຈົ້າມາເລົ່າເນາະ. ຂໍຂອບໃຈ ຕ້ອງຂໍໂທດ ມື້ນີ້ຮູ້ສຶກບໍ່ຄ່ອຍສະບາຍປານໃດ ງ່ວງນອນໄປຫຼາຍເຕີບ. ບາຍ.